ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມື້ນີ້ກໍມາພົບກັນຕອນຄ່ຳໆເນາະພີ່ນ້ອງເນາະ. ຜົມກໍຫຍຸ້ງເລີຍ ຍັງບໍ່ທັນອາບນ້ຳພີ່ນ້ອງເອີຍ. ຕົ້ມຂີ້ເຫຼັກຢູ່ ວ່າຊິແກງຂີ້ເຫຼັກກິນເນາະມື້ນີ້ ແຕ່ຂີ້ເຫຼັກຍັງບໍ່ທັນຈືດເນາະ. ສາວຫຼ້າກະຢາກມາຖ່າຍຄລິບເວົ້າຄຸຍກັບພໍ່ແມ່ພີ່ນ້ອງ FC ເນາະ. ມີ FC ເພິ່ນສົ່ງເຂົ້າມາຖາມສາວຫຼ້າ ຖາມຄວາມຮູ້ສຶກສາວຫຼ້າຫັ້ນນະວ່າ ກ່ຽວກັບມີສາວລາວຄົນໜຶ່ງທີ່ເພິ່ນແບບວ່າເວົ້າໃຫ້ປະເທດໄທຫັ້ນນະພີ່ນ້ອງ. ສາວຫຼ້າກະເຫັນຄລິບແລ້ວເນາະ ເຫັນຂ່າວແລ້ວ ສາວຫຼ້າກະມີຄວາມຮູ້ສຶກແບບບໍ່ຄ່ອຍດີປານໃດຫັ້ນນະ. ຖາມວ່າພໍເຫັນແລ້ວມີຄວາມຄິດແບບໃດ ກະມີຄວາມຄິດບໍ່ດີຢູ່ແລ້ວຫັ້ນນະພີ່ນ້ອງ ເພາະວ່າສາວຫຼ້າກໍບໍ່ມັກເລື່ອງແບບນີ້ເນາະພີ່ນ້ອງ. ມີ FC ເພິ່ນຢາກຮູ້ຄວາມຄິດເຫັນຂອງສາວຫຼ້າ ຢາກຮູ້ຄວາມຮູ້ສຶກຂອງສາວຫຼ້າເນາະ. ເພິ່ນບອກວ່າໃຫ້ສາວຫຼ້າເຮັດອອກມາເປັນຄລິບເດີ ຊິຖ້າຟັງ ຊິຖ້າເບິ່ງເນາະ. ໃນມຸມມອງຂອງສາວຫຼ້າ ສາວຫຼ້າຄິດແບບໃດເນາະພີ່ນ້ອງ. ສາວຫຼ້າກໍຊິເວົ້າອອກຈາກມຸມມອງຂອງສາວຫຼ້າເນາະ ຊິເວົ້າອອກຈາກຄວາມຮູ້ສຶກຂອງສາວຫຼ້າເລີຍເນາະ. ໃນຖານະທີ່ສາວຫຼ້າກໍເປັນຄົນລາວເນາະ ສາວຫຼ້າມີຄວາມຮູ້ສຶກຜູກພັນກັບປະເທດໄທນີ້ຫຼາຍ ມີຄວາມຮູ້ສຶກຜູກພັນກັບຄົນໄທນີ້ຫຼາຍເນາະພີ່ນ້ອງ. ໃນຂ່າວຮູບລັກສະນະແບບນີ້ຫັ້ນນະ ສາວຫຼ້າຄ່ອນຂ້າງທີ່ບໍ່ມັກເນາະ. ສາວຫຼ້າບໍ່ມັກຄວາມແຕກແຍກ ເວົ້າງ່າຍໆ. ຄືຢ່າງສາວລາວຄົນນີ້ເພິ່ນແບບລົງໂຊຊຽວຫັ້ນນະວ່າ ເວົ້າວ່າຄົນລາວອະບໍ່ໄດ້ຂໍທານ ມີແຕ່ຄົນໄທຂໍທານ. ຄົນລາວນີ້ຂໍທານຫຼາຍເດ້ພີ່ນ້ອງ ທຸກມື້ນີ້ຍັງມີຢູ່ເລີຍ ຄົນລາວຂໍທານເນາະ. ຢ່າງມື້ກ່ອນທີ່ສາວຫຼ້າລົງຢູທູບໄປກະ ຄົນລາວກໍມາຂໍທານເດ້ພີ່ນ້ອງ ມາຂໍເຂົ້າ ມາຂໍເງິນເນາະ. ເຮົາກໍບໍ່ໄດ້ວ່າກັນແຫຼະ ເພາະວ່າຄວາມພ້ອມຂອງແຕ່ລະຄົນມັນບໍ່ຄືກັນເນາະ. ເຂົາເຈົ້າກໍອາດຊິບໍ່ມີຄວາມພ້ອມອີ່ຫຼີຫັ້ນແຫຼະ ເຂົາເຈົ້າເຖິງມາຂໍຫັ້ນນະ. ຄືຢ່າງເພິ່ນເວົ້າຫັ້ນແຫຼະ ບໍ່ມີຜູ້ໃດຢາກທຸກ ບໍ່ມີຜູ້ໃດຢາກຂໍເນາະ. ສາວຫຼ້າກໍຍັງໂຊກດີທີ່ວ່າສາວຫຼ້າບໍ່ໄດ້ຢູ່ໃນຈຸດນັ້ນຫັ້ນນະ. ສາວຫຼ້າຍັງມີໄຮ່ມີນາເຮັດເນາະ ສາວຫຼ້າຍັງມີແບບ ມີຊ່ອງທາງຫານະ ເວົ້າງ່າຍໆ ກໍຄືປະເທດໄທນີ້ແຫຼະ ທີ່ເຮັດໃຫ້ສາວຫຼ້າມີຊີວິດທີ່ດີຂຶ້ນເນາະ. ສາວຫຼ້າກໍເວົ້າແລ້ວເວົ້າອີກ ເພາະວ່າສາວຫຼ້າໃຊ້ຄຳວ່າເຕີບໂຕມາກັບຄຳວ່າປະເທດໄທເນາະພີ່ນ້ອງ. ສາວຫຼ້າໄປເຮັດງານຕັ້ງແຕ່ອາຍຸ 10 ກວ່າປີເນາະ. ສາວຫຼ້າຢູ່ປະເທດໄທເປັນເວລາ 16 ປີ ສາວຫຼ້າມີຄວາມຜູກພັນຫຼາຍເນາະ ກັບປະເທດໄທຫັ້ນນະ. ພໍແບບໄດ້ຍິນຂ່າວແບບນີ້ຫະ ມັນເປັນສິ່ງທີ່ແບບວ່າບໍ່ຢາກໄດ້ຍິນຫັ້ນນະ. ໃນຄວາມຮູ້ສຶກຂອງສາວຫຼ້ານີ້ ສາວຫຼ້າຢາກໃຫ້ແບບຄົນລາວນີ້ແບບວ່າເຊື່ອມໄມຕີກັບຄົນໄທຫຼາຍໆເນາະ ເພາະວ່າເຮົາເປັນປະເທດທີ່ໃກ້ຄຽງກັນຫັ້ນນະ ເປັນປະເທດທີ່ແບບມີວັດທະນະທຳຄ້າຍໆກັນຫຼາຍຢ່າງເນາະ ການເວົ້າການຈາ ການຢູ່ການກິນນະ ແບບວ່າຄ້າຍກັນຫັ້ນນະ ເວົ້າຮູ້ເລື່ອງນະ ເວົ້າງ່າຍໆ ເພິ່ງພາອາໄສກັນທຸກຢ່າງເນາະ. ຄືຢ່າງປະເທດລາວນີ້ ໃຊ້ຄຳວ່າເພິ່ງພາອາໄສປະເທດໄທນີ້ຄ່ອນຂ້າງຫຼາຍເດ້ພີ່ນ້ອງ. ສາວຫຼ້າກະຢາກຝາກຄົນລາວນຳກັນຫັ້ນນະ ພະຍາຍາມສ້າງແຕ່ຂ່າວດີໆຫັ້ນນະພີ່ນ້ອງ ສ້າງແຕ່ຂ່າວດີໆ ສ້າງແຕ່ເລື່ອງດີໆ ມີໄມຕີຕໍ່ກັນຫັ້ນນະ. ຄືຢ່າງສອງສາມມື້ທີ່ແລ້ວເນາະພີ່ນ້ອງ ບຸນບ້ານສາວຫຼ້າເນາະ ບຸນບັ້ງໄຟ ບຸນຜ້າປ່າ ກໍມີຜ້າປ່າສາມັກຄີມາຈາກປະເທດໄທມາທອດຢູ່ບ້ານສາວຫຼ້າເນາະ. ມັນເປັນສິ່ງທີ່ແບບເຫັນແລ້ວອົບອຸ່ນຫົວໃຈຫັ້ນນະ. ເຮົາຄົນສອງປະເທດນີ້ແບບວ່າຖືກຕ້ອງປອງດອງກັນຫັ້ນນະພີ່ນ້ອງ ດີກວ່າແບບວ່າມາລົງຄລິບແບບວ່າດ່າກັນ ຢຽດກັນ ໂນ່ນນີ້ນັ້ນ ມັນເປັນສິ່ງທີ່ບໍ່ດີເນາະພີ່ນ້ອງ. ສາວຫຼ້າມີຄວາມຮູ້ສຶກວ່າເຮົາສ້າງມິດຕະພາບທີ່ດີຫະ ມັນເປັນສິ່ງທີ່ດີເດ້. ສະໄໝທຸກມື້ນີ້ເຮົາຢ່າໄປເກັ່ງເຖາະ ຢ່າໄປເກັ່ງ ຢ່າໄປກ້າງເນາະ ມັນບໍ່ໄດ້ສົ່ງຜົນດີຕໍ່ເຮົາເນາະພີ່ນ້ອງ. ຄືຢ່າງສາວລາວຄົນທີ່ເພິ່ນແບບເວົ້າໃຫ້ຄົນໄທຫັ້ນນະ ກໍບໍ່ໄດ້ມີສິ່ງທີ່ດີເຂົ້າມາເດ້ ໃນສິ່ງທີ່ເພິ່ນເວົ້າອອກໄປ ແບບວ່າກຳມັນກໍຕາມທັນເນາະພີ່ນ້ອງ. ຖາມວ່າເປັນຄົນລາວນຳກັນນີ້ເຫັນໃຈກັນບໍ່? ສາວຫຼ້າໃຊ້ຄຳວ່າເຫັນໃຈສະເພາະຄົນທີ່ເວົ້າຖືກເນາະ ຄົນທີ່ເວົ້າຜິດນີ້ ສາວຫຼ້າກະໃຊ້ຄຳວ່າບໍ່ເຫັນໃຈເນາະ ກະຕາມທີ່ໃຫ້ຕາມກົດໝາຍເພິ່ນຈັດການເນາະພີ່ນ້ອງ. ຄືຢ່າງປະເທດລາວເຮົາອະ ເປັນປະເທດທີ່ທຸກຍາກ ເວົ້າງ່າຍໆ ຄົນຈົນນີ້ຫຼາຍກວ່າຄົນລວຍເນາະ ຄົນທີ່ແບບວ່າຫາເຊົ້າກິນຄ່ຳນີ້ ໃຊ້ຄຳວ່າຫຼາຍແຮງເນາະ. ຕາມທີ່ສາວຫຼ້າລົງຢູທູບໄປຫັ້ນແຫຼະພີ່ນ້ອງ. ໃນຄວາມຮູ້ສຶກຂອງສາວຫຼ້ານະ ເຫດການນີ້ສາວຫຼ້າມີຄວາມຮູ້ສຶກວ່າສາວຫຼ້າຢາກຝາກຄົນລາວຫຼາຍໆຄົນເນາະ ໃຫ້ສ້າງໄມຕີທີ່ດີຕໍ່ກັນຫັ້ນນະ. ຄືຢ່າງປະເທດໄທເປັນປະເທດທີ່ດີສຳລັບຄົນລາວນີ້ຫຼາຍເນາະ, ເປັນປະເທດທີ່ໃຫ້ໂອກາດຄົນລາວນີ້ເຂົ້າໄປຫາເງິນ, ເປັນປະເທດທີ່ແບບວ່າໃຫ້ໂອກາດຄົນລາວນີ້ມີຊີວິດທີ່ດີຂຶ້ນຫັ້ນນະ. ໜຶ່ງໃນຫັ້ນກໍຄືຄອບຄົວສາວຫຼ້າເນາະ, ເວົ້າແລ້ວເວົ້າອີກວ່າສາວຫຼ້ານີ້ໃຊ້ຄຳວ່າ ມີທຸກມື້ນີ້ໄດ້ລືມຕາອ້າປາກ ຄືທຸກມື້ນີ້ກໍຄືໄປເຮັດງານຢູ່ປະເທດໄທເນາະ. ເຮົາໄປເຮັດງານຢູ່ບ້ານເມືອງເພິ່ນນະ ເຮົາສົມຄວນທີ່ສ້າງແຕ່ສິ່ງດີໆໃຫ້ເຂົາເຈົ້າຫັ້ນນະ, ເຮົາບໍ່ສົມຄວນແບບວ່າໄປເກັ່ງກັບບ້ານເຂົາເຈົ້າຫັ້ນນະ. ເຮົາສາມາດແບບວ່າມອງໄປທາງທີ່ດີກໍໄດ້ເນາະ. ຄືຢ່າງຄົນລາວນີ້ໃຊ້ຄຳວ່າຄົນທີ່ບໍ່ດີກໍມີ ຄົນທີ່ດີກໍຫຼາຍເນາະ. ຄືຢ່າງກະທຸກຄົນຢູ່ໃນໂລກໃບນີ້ ສາວຫຼ້າເຊື່ອວ່າມີທັງຄົນທີ່ດີ ແລ້ວກະຄົນທີ່ບໍ່ດີເນາະ. ຄືຢ່າງທີ່ເຂົາເຈົ້າຄອມເມັນ ທີ່ເພິ່ນບອກວ່າ ເຫັນຄອມເມັນແລ້ວຄຶດຫັ້ນນະ ກໍຢ່າສູ່ໄປຄິດວ່າເຂົາເຈົ້າຄອມເມັນໃຫ້ເຈົ້າ. ເຂົາເຈົ້າອາດຊິຄອມເມັນໃຫ້ຄົນອື່ນ, ເຂົາເຈົ້າອາດຊິຄອມເມັນຄົນລາວຄົນອື່ນທີ່ເຮັດພຶດຕິກຳບໍ່ດີຕໍ່ເຂົາເຈົ້າ, ເຂົາເຈົ້າອາດຊິຄອມເມັນໃຫ້ຄົນຄົນນັ້ນກໍໄດ້ເນາະ. ບໍ່ຈຳເປັນຕ້ອງມາຄິດວ່າ ໂອ້ຍ ຄອມເມັນນີ້ ຄອມເມັນໃຫ້ເຈົ້າຂອງແຫຼະ ແລ້ວກໍຄຶດຫັ້ນນະພີ່ນ້ອງ. ມັນເຮັດໃຫ້ແບບສະຖານະການນະ ມັນແບບຮ້າຍແຮງ ເວົ້າແບບງ່າຍໆເນາະ, ມັນບໍ່ໄດ້ເຮັດໃຫ້ສະຖານະການມັນແບບວ່າດຣອບ ຫຼືວ່າຈັ່ງໃດ, ມັນເຮັດໃຫ້ແບບສະຖານະການມັນແຮ່ງແບບເລວຮ້າຍໄປໃຫຍ່ເນາະ. ເພາະວ່າໂຊຊຽວທຸກມື້ນີ້ມັນໄປໄວພີ່ນ້ອງເອີຍ, ຫຼິ້ນໂຊຊຽວນະ ຫຼິ້ນໃຫ້ມັນຖືກເນາະ, ຢ່າຫຼິ້ນແບບວ່າສ້າງຄວາມຮ້າວສານ ສ້າງຄວາມແຕກແຍກເລີຍຫັ້ນນະ. ຫຼິ້ນແບບວ່າເປັນຕະຫຼົກເຮຮາ, ຫຼິ້ນແບບວ່າເປັນສິ່ງທີ່ເຮັດໃຫ້ຄົນອື່ນນະ ນຳມາເປັນແຮງບັນດານໃຈດີກວ່າເນາະພີ່ນ້ອງ. ຄືຢ່າງສາວຫຼ້າເສບໂຊຊຽວທຸກມື້ນີ້ ສາວຫຼ້າເລືອກເສບແຕ່ສິ່ງທີ່ເຮັດໃຫ້ສາວຫຼ້າຄິດວ່າ ສາວຫຼ້າຕໍ່ຍອດໄດ້, ສາວຫຼ້າມີຄວາມສຸກໃນສິ່ງທີ່ສາວຫຼ້າເບິ່ງນັ້ນຫັ້ນນະ. ສາວຫຼ້າຊິບໍ່ເລືອກເບິ່ງຂ່າວທີ່ເປັນດ້ານລົບເນາະ. ຄືຢ່າງຄອມເມັນນີ້ ຢູ່ໃນຢູທູບສາວຫຼ້າເນາະ, ຢູ່ໃນຊ່ອງສາວຫຼ້າ ກໍມີແຫຼະຄອມເມັນທີ່ແບບບໍ່ຄ່ອຍດີຫັ້ນນະ, ແຕ່ສາວຫຼ້າເລືອກທີ່ບໍ່ຕອບໂຕ້ ເພາະວ່າມັນເປັນສິ່ງທີ່ວ່າເຮົາບໍ່ແມ່ນຄົນຄົນນັ້ນຫັ້ນນະ. ເຂົາເຈົ້າອາດຊິແບບຄອມເມັນລອຍໆກໍໄດ້, ແຕ່ສາວຫຼ້າໝັ້ນໃຈວ່າສາວຫຼ້າບໍ່ແມ່ນຄົນທີ່ສ້າງຄວາມແຕກແຍກ, ບໍ່ແມ່ນຄົນທີ່ແບບວ່າລາວທີ່ໄປເຮັດ ໄປສ້າງຄວາມແບບວ່າເສື່ອມເສຍໃຫ້ປະເທດເຂົາເຈົ້າຫັ້ນນະ. ສາວຫຼ້າກໍເລີຍຄິດວ່າ ເຂົາເຈົ້າບໍ່ໄດ້ຄອມເມັນໃຫ້ສາວຫຼ້າ, ເຂົາເຈົ້າອາດຊິລະບາຍໃນສິ່ງທີ່ເຂົາເຈົ້າພົບເຈີມາເນາະ, ໃນສິ່ງທີ່ແບບວ່າພຶດຕິກຳຂອງຄົນລາວທີ່ໄປສະແດງໃຫ້ເຂົາເຈົ້າເຫັນຫັ້ນນະ. ເພາະວ່າສາວຫຼ້າກໍເປັນຄົນໜຶ່ງທີ່ເຮັດຢູທູບເນາະ, ເຂົາເຈົ້າກໍອາດຊິມາລະບາຍໃນຊ່ອງສາວຫຼ້າວ່າ ຄົນລາວເປັນແບບນັ້ນແບບນີ້ຫັ້ນນະ. ແຕ່ໃນເມື່ອສາວຫຼ້າບໍ່ຮັບວ່າເປັນສາວຫຼ້າເນາະ, ສາວຫຼ້າກໍໝາຍຄວາມວ່າຄົນຄົນນັ້ນຫາບໍ່ໄດ້ເມັ້ນໃຫ້ສາວຫຼ້າ, ແຕ່ເຂົາເຈົ້າແຄ່ມາລະບາຍ, ສາວຫຼ້າກໍແຄ່ແບບໃສ່ສະຕິກເກີໄປເນາະ. ສາວຫຼ້າຊິບໍ່ຕອບໂຕ້ເດ້, ເພາະວ່າສາວຫຼ້າຄິດວ່າ ສາວຫຼ້າຄິດດີທຳດີແລ້ວຫັ້ນນະ. ສາວຫຼ້າກໍເລີຍບໍ່ຈຳເປັນຕ້ອງໄປຕອບໂຕ້ໃນສິ່ງທີ່ເຂົາເຈົ້າເວົ້າຫັ້ນນະ, ເພາະວ່າມັນເປັນສິ່ງທີ່ລົບເນາະ, ຕອບໂຕ້ໄປມັນກໍບໍ່ໄດ້ແມ່ນຜົນດີຕໍ່ເຮົາຫັ້ນນະ, ມັນກໍບໍ່ໄດ້ເຮັດໃຫ້ເຮົາມີຊີວິດທີ່ດີຂຶ້ນຫັ້ນນະພີ່ນ້ອງ. ຄືຢ່າງສາວຫຼ້າເຮັດໄປທຸກມື້ນີ້ ສາວຫຼ້າຄິດວ່າສາວຫຼ້າເຮັດດີທຳດີຫັ້ນນະ, ສາວຫຼ້າເວົ້າຈາກໍໃຊ້ຄຳວ່າອ່ອນນ້ອມຖ່ອມໂຕເດ້. ເພາະສາວຫຼ້າກໍຮູ້ຢູ່ແລ້ວວ່າໃນສິ່ງທີ່ສາວຫຼ້າເປັນທຸກມື້ນີ້ກະ ສາວຫຼ້າອາໄສ FC ຝັ່ງໄທເນາະ, ເພາະວ່າ FC ສ່ວນໃຫຍ່ໃນຊ່ອງສາວຫຼ້ານີ້ຫະ ເປັນ FC ຝັ່ງໄທເນາະ, ພີ່ນ້ອງຄົນໄທເປັນຄົນສະໜັບສະໜູນເນາະພີ່ນ້ອງ. ສາວຫຼ້າກໍເລີຍມີຄວາມຮູ້ສຶກວ່າ ຄົນໄທເຂົາເຈົ້າໃຈດີ, ປະເທດໄທເປັນປະເທດທີ່ໃຫ້ໂອກາດຄົນເນາະ, ຄົນໃດທີ່ແບບວ່າປະຕິບັດດີຫັ້ນນະ ເຂົາເຈົ້າຍ່ອມທີ່ແບບວ່າໃຫ້ການສະໜັບສະໜູນຫັ້ນນະພີ່ນ້ອງ. ຄົນໃດທີ່ແບບປະຕິບັດບໍ່ດີ ເຂົາເຈົ້າກໍບໍ່ຢາກໃຫ້ຄົນທີ່ຊົ່ວນະຢູ່ໃນປະເທດເຂົາແນ່ນອນເນາະ. ຄືຢ່າງສາວລາວຄົນນີ້ນີ້ແຫຼະ ເວົ້າອອກໄປ ລາວກໍອາດຊິປົກປ້ອງສັກສີຂອງເຈົ້າຂອງຫັ້ນນະ, ແຕ່ປົກປ້ອງໃນທາງທີ່ຜິດເນາະ. ເວົ້າອອກໄປໂຊຊຽວ ເວົ້າແບບເສຍໆຫາຍໆຫັ້ນນະພີ່ນ້ອງ. ຄືວ່າແຫຼະ ເພິ່ນກໍໄດ້ຮັບຜົນກຳຕາມທີ່ເພິ່ນແບບກະທຳໄປແລ້ວຫັ້ນນະ. ສາວຫຼ້າກໍຕິດຕາມຂ່າວຢູ່ເນາະ, ສາວຫຼ້າກໍເບິ່ງຢູ່. ຖາມວ່າມີຄວາມຮູ້ສຶກດີບໍ່? ກໍບໍ່ຮູ້ສຶກດີເນາະພີ່ນ້ອງ, ເພາະສາວຫຼ້າບໍ່ມັກການແຕກແຍກ ຄືເວົ້າຫັ້ນແຫຼະ. ສາວຫຼ້າບໍ່ມັກແບບວ່າສ້າງຄວາມຮ້າວສານຕໍ່ກັນຫັ້ນນະ. ເຮົາຄວນສ້າງມິດຕະພາບທີ່ດີເນາະ, ສ້າງແຕ່ສິ່ງດີໆຫັ້ນນະ ເຮັດໃຫ້ເຂົາເຈົ້າແບບວ່າເອັນດູເຮົາເນາະ ເພາະວ່າເຮົາກໍເຂົ້າໄປເພິ່ງພາເພິ່ນຫັ້ນນະ. ເຂົ້າໄປບ້ານເພິ່ນ ເຮົາກໍບໍ່ສົມຄວນທີ່ແບບເກັ່ງກວ່າເພິ່ນຫັ້ນນະ ເຮົາສົມຄວນທີ່ຢູ່ຕາມກົດລະບຽບກົດໝາຍຂອງເພິ່ນເນາະ ເປັນສິ່ງທີ່ດີເນາະ. ຄືຢ່າງສາວຫຼ້າໄປເຮັດງານຢູ່ບ້ານເພິ່ນ ສາວຫຼ້າກໍຢູ່ໃນກົດໝາຍຂອງເພິ່ນທຸກຂໍ້ເລີຍເນາະ. ສາວຫຼ້າກໍຢູ່ 10 ກວ່າປີ ສາວຫຼ້າກໍຮູ້ສຶກວ່າສາວຫຼ້າມີຄວາມສຸກເດ້ ຢູ່ປະເທດໄທ. ຄົນໄທໜ້າຮັກ ຄົນໄທເວົ້າຈາດີເນາະ ເຂົາເຈົ້າບໍ່ໄດ້ມີການວ່າຢຽດເຮົາຫັ້ນນະພີ່ນ້ອງ. ໃນຄວາມຮູ້ສຶກສາວຫຼ້າຊິປະມານນັ້ນເນາະພີ່ນ້ອງເນາະ. ອັນນີ້ກະສາວຫຼ້າກະເວົ້າອອກໄປ ກະຖ້າຫາກວ່າສິ່ງໃດບໍ່ດີ ສາວຫຼ້າກະຂໍໂທດຂໍອະໄພ ນະ ຕົງນີ້ເນາະ. ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່. ສະບາຍດີ ສະຫວັດດີຄ່ະ.